ໄດ້ມາແລ້ວເດີ ບັດປະຈຳໂຕດິຈິຕອນ ໜ້າຕາກໍຊິເປັນປະມານນີ້ ທາງຫຼັງກໍຊິມີຊິບ ແລ້ວກະ QR ຢູ່ຝັ່ງນີ້ ຂ້ອຍຈະບັງໄວ້ ນີ້ເບິ່ງໃກ້ໆ ຂໍ້ມູນນີ້ຂ້ອຍຈະປິດໄວ້ແບບນີ້ເດີ ໜ້າຕາມັນກໍຊິເປັນປະມານນີ້. ສຳລັບໃຜທີ່ໄປເຮັດໄວ້ຫວ່າງເດືອນ 8 ມານີ້ ແມ່ນສາມາດເຂົ້າໄປພົວພັນເອົາບັດປະຈຳໂຕດິຈິຕອນແບບໃໝ່ນີ້ໄດ້ແລ້ວເດີ ຢູ່ບ່ອນທີ່ເຈົ້າໄປເຮັດບັດປະຈຳໂຕຫັ້ນແຫຼະ ໄປພົວພັນເອົາເລີຍກໍໄດ້ ຫຼືວ່າຊິໂທສອບຖາມກ່ອນກໍໄດ້ ເບີສາຍດ່ວນແມ່ນ 1529. ສຳລັບໃຜທີ່ຢາກໄປເຮັດແມ່ນໃຫ້ຖືສຳມະໂນຄົວໄປ ສຳມະໂນຄົວນີ້ແມ່ນເອົາສະບັບແທ້ເດີ ສະບັບກັອບປີ້ແມ່ນບໍ່ໄດ້ ເພາະວ່າຂ້ອຍສອບຖາມນຳເຈົ້າໜ້າທີ່ເພິ່ນແລ້ວ. ແລ້ວກະຖ້າໃຜມີບັດປະຈຳໂຕເກົ່າ ແມ່ນໃຫ້ເອົາບັດປະຈຳໂຕເກົ່າໄປນຳ. ສຳລັບສະຖານທີ່ຕັ້ງຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແມ່ນຢູ່ສະໜາມມ້າວັງຊາຍ ເມືອງໄຊເສດຖາ ນະຄອນຫຼວງເດີ. ຖ້າວ່າເຈົ້າໄປແຕ່ທາງຫົວຂົວວັງຊາຍນີ້ ໄປຮອດວົງວຽນວັງຊາຍ ແລ້ວແມ່ນໃຫ້ເຈົ້າຂີ່ຊື່ໄປທາງດົງຈອງເດີ. ຂີ່ໄປໜ້ອຍໜຶ່ງ ແລ້ວມັນຊິມີສາມແຍກ ແລ້ວໃຫ້ເຈົ້າລ້ຽວຂວາ ເຈົ້າລ້ຽວຂວາໄປໜ້ອຍໜຶ່ງ ແລ້ວມັນຊິຢູ່ເບື້ອງຂວາມື ສັງເກດເຫັນປ້າຍດອກ ກົມຄຸ້ມຄອງສຳມະໂນຄົວ ແລ້ວມັນຊິມີປ້າຍຕັ້ງຢູ່ທາງໜ້າວ່າເຮັດບັດປະຈຳໂຕດິຈິຕອນ ແມ່ນໃຫ້ເຈົ້າຂີ່ໄປຕາມປ້າຍເຮັດບັດປະຈຳໂຕດິຈິຕອນຫັ້ນແຫຼະເດີ. ຂີ່ໄປໜ້ອຍໜຶ່ງ ແລ້ວມັນຊິມີສາມແຍກ ແລ້ວເຂົາເຈົ້າຊິຕັ້ງປ້າຍໄວ້ດອກ ຂີ່ລ້ຽວຂວາໄປຕາມປ້າຍຫັ້ນເດີ. ຂີ່ໄປໜ້ອຍໜຶ່ງກໍຊິມີປ້າຍໃຫ້ລ້ຽວເຂົ້າຫ້ອງການບ່ອນເຮັດບັດປະຈຳໂຕດິຈິຕອນ. ຫຼັງຈາກຈອດລົດຈອດຫຍັງແລ້ວ ເຈົ້າກໍໄປຊື້ຟອມຢູ່ຫ້ອງເບີ 1 ກອກຂໍ້ມູນອີ່ຫຍັງລະອຽດຄົບຖ້ວນ ແລະ ເອົາໄປຍື່ນຢູ່ຫ້ອງເບີ 2. ຫຼັງຈາກນັ້ນກໍຊິໄດ້ເປັນບັດຄິວມາ ແລະ ເຈົ້າໜ້າທີ່ເພິ່ນຊິເອີ້ນໄປຕາມຄິວເຂົ້າໄປສຳພາດ ຄືກັບເຮົາເຮັດພາສປອດຫັ້ນແຫຼະ ຄ້າຍໆກັນ. ສຳພາດແລ້ວ ແລ້ວກະສະແກນລາຍນິ້ວມືທັງ 10 ນິ້ວເລີຍ. ຫຼັງຈາກສະແກນລາຍນິ້ວມືແລ້ວ ກະເຂົ້າຖ່າຍຮູບທີ່ວ່າມີຮູບເຮົາຕິດຢູ່ບັດປະຈຳໂຕແບບນີ້ ກະຫວີຜົມຫວີຫຍັງໄປລະອຽດເດີ. ແລ້ວໝົດແລ້ວ ລໍຖ້າບັດປະຈຳໂຕ. ບັດນີ້ສຳລັບໄລຍະເວລາລໍຖ້ານີ້ແມ່ນ ເຈົ້າໜ້າທີ່ເພິ່ນຈະບໍ່ໄດ້ບອກລະອຽດວ່າມື້ໃດໄດ້ 2 ທິດ ຫຼື 3 ທິດ ເພາະເນື່ອງຈາກວ່າບາງຄັ້ງການສົ່ງຂໍ້ມູນມັນອາດຈະຕົກຫຼົ່ນ ຫຼືວ່າລາຍມືທັງ 10 ນິ້ວເຈົ້ານີ້ມັນຂາດໄປນິ້ວໃດນິ້ວໜຶ່ງ ທາງເຈົ້າໜ້າທີ່ເພິ່ນກໍຕ້ອງໄດ້ມານຳກວດຄືນ ແລະ ໄປກວດສອບ ແລ້ວເອົາຂໍ້ມູນໂຕນີ້ໄປຕື່ມໃຫ້ເຈົ້າ ມັນກໍເລີຍຊ້ານຳໂຕນີ້. ຂ້ອຍນີ້ແມ່ນໄປເຮັດວັນທີ 13 ເດືອນ 10 ແລະ ວັນທີ 31 ເດືອນ 10 ມື້ນີ້ນີ້ຂ້ອຍໄປເອົາ. ທີ່ຈິງໄດ້ແຕ່ມື້ວານແລ້ວ ໄດ້ແຕ່ວັນທີ 30 ແລ້ວ ກໍປະມານ 2 ທິດປາຍໜ້ອຍໜຶ່ງ ກໍໃຊ້ເວລາບໍ່ດົນເລີຍ. ມັນຂຶ້ນຢູ່ກັບວ່າຂໍ້ມູນຂອງເຈົ້າມັນຄົບຖ້ວນສົມບູນແລ້ວບໍ່ ຖືກຕ້ອງແລ້ວບໍ່. ສຳລັບບັດນີ້ກໍພິມຢູ່ລາວນີ້ແຫຼະ. ຄລິບກ່ອນຫັ້ນແມ່ນຂ້ອຍກໍສື່ສານຜິດພາດໄປ ກໍຂໍໂທດຂໍອະໄພນຳເດີ ໃຫ້ເຂົ້າໃຈຕົງກັນເດີ. ສຳລັບຄົນຕ່າງແຂວງທີ່ສຳມະໂນຄົວຢູ່ຕ່າງແຂວງ ບໍ່ໄດ້ຂຶ້ນຢູ່ນະຄອນຫຼວງ ກໍສາມາດເຮັດໄດ້ເດີ ຖືສຳມະໂນຄົວສະບັບແທ້ໄປເດີ ກັອບປີ້ແມ່ນບໍ່ໄດ້. ສຳລັບອາຍຸການເຮັດບັດປະຈຳໂຕນີ້ແມ່ນ 15 ປີຂຶ້ນໄປ ແລະ ແມ່ນສາມາດເຮັດໄດ້. ໃຜຢາກພາລູກໄປເຮັດກໍໄດ້ 15 ປີ ແລ້ວກໍພາໄປເຮັດເລີຍກໍໄດ້. ສຳຄັນຕ້ອງມີລາຍຊື່ຢູ່ໃນສຳມະໂນຄົວ ແລ້ວກໍມີຮູບຕິດຢູ່ໃນຫັ້ນ ແລ້ວກໍມີຈ້ຳກາປະທັບ.